ຊິໄດ້ຫຼິ້ນ ມົວແຕ່ເທ່ຢູ່ນັ້ນແຫຼະ. ເອົາໄປ. ແມ່ນຜູ້ໃດເດ້ມາແຕ້ມນີ້ ຫານີ້ ໃຫ້ກູຮູ້ເດີ. ຫຍັງອັນນີ້ ມີກົບແດງພ້ອມ. ໂອ້ຍ ຮ້ານຮັນນີມູນ ຮ້ານເຜິ້ງແຕ້ມກົບ ຊິເອົາມາກິນເຜິ້ງກູບໍ່? ເອົາ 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 ມຶງເປັນຫຍັງວະກະນີ້? ເຂົາຖິ້ມກູໄປເບິດແລ້ວ. ແມ່ນຜູ້ໃດອີກຖິ້ມມຶງອະ? ໝົດທຸກຄົນເລີຍ. ກູບອກມຶງແລ້ວ ບໍ່ມີໃຜວ່າຊິຈິງຈັງກັບມຶງດອກ ກໍບໍ່ເຊື່ອ. ເອົາມາເຊັດນ້ຳຕາໄໝ? ບໍ່ເອົາ. ເອົາ. ແລະນີ້ຄືບົດສະຫຼຸບຂອງບັກແກ່ນ ເສືອຜູ້ຍິງ. ເມື່ອ 6 ເດືອນກ່ອນ ບັກແກ່ນມັນໄດ້ຊະນະການແຂ່ງຂັນເຕັ້ນບີບອຍລະດັບແຂວງ. ບໍ່ວ່າມັນຊິໄປໃສມາໃສ ກໍຕ່າງມີຜູ້ຍິງມາລຸມລ້ອມມັນ. ໄປໃສໃຜກໍຮ້ອງ. ມັນຄິດວ່າມັນເທ່ ລົມໃຜໃຜກໍຕິດ. ມັນເລີຍລົມສາວໄປມົ້ວ. ມັນພາສາວມາແຕ່ລະຄົນບໍ່ຊ້ຳໜ້າກັນເລີຍ. ບາງທີກໍມີເລື່ອງຕົບຕີກັນເພາະຍາດເອົາມັນ, ແຕ່ບັກແກ່ນມັນກໍບໍ່ໄດ້ສົນໃຈ. ແລ້ວກໍເຊົາເຕັ້ນບີບອຍເພາະບໍ່ມີເວລາຊ້ອມ. ມັນມົວແຕ່ລົມສາວຄົນນັ້ນຄົນນີ້. ຄືຊິເປັນແນວນີ້ແຫຼະ ມັນຈຶ່ງເສຍໃນການແຂ່ງຂັນເຕັ້ນລະດັບປະເທດເມື່ອ 3 ມື້ກ່ອນ. ຕັ້ງແຕ່ມື້ນັ້ນກໍບໍ່ມີໃຜສົນໃຈມັນເລີຍ. ອ້າຍແກ່ນ. ຫຶ? ເຮົາມີຄວາມໃນໃຈຢາກບອກເຈົ້າ. ບອກເລື່ອງຫຍັງ? ເຈົ້າກໍເປັນຄົນດີເດ້. ແຕ່ເຈົ້າຍັງດີບໍ່ພໍສຳລັບເຮົາ. ຮະ? ເຮົາເລີກກັນເນາະ. ປ່ອຍເຮົາໄປເຈີຄົນທີ່ດີກວ່າຊະ. ອ້າຍແກ່ນ. ຫຶ? ເຮົາເລີກກັນຊະ ເພາະວ່າເຈົ້າມີຄົນໃໝ່. ເຮົາມີເລື່ອງຊິບອກເຈົ້າ. ເລື່ອງຫຍັງ? ເຮົາວ່າຍຸກນີ້ມັນບໍ່ແມ່ນຍຸກຂອງເຈົ້າ. ເຮົາເລີກກັນຊະ. ຮະ? ທຳໃຈຊະເດີອ້າຍ. ຮະ? ອ້າຍແກ່ນ ຂ້ອຍມີເລື່ອງຊິເວົ້ານຳເຈົ້າ. ພໍ ຂ້ອຍຮູ້ແລ້ວວ່າເຈົ້າຊິເວົ້າຫຍັງ. ເອີ ຮູ້ກໍດີ. ຫຼັງຈາກນັ້ນກໍເຊົາເຕັ້ນບີບອຍ ແລະ ຫັນໄປຫຼິ້ນກີຕາແທນ. ສົງໄສມັນຄິດວ່າມັນສຽງດີ. ກ່ອນເຄີຍມີເຈົ້ານັ້ນຢືນຂ້າງກັນ. ໂອ້ຍ ໄປໃສເດ້? ເຮົາຍັງວ່າເອີຍ. ເນາະ. ຕອນນີ້ຂ້ອຍໄດ້ມາເຮັດວຽກຢູ່ຮ້ານຮັນນີມູນແທນນ້ອງຂ້ອຍຊ່ວງເສົາອາທິດ. ຊ່ວງ 3 ເດືອນທີ່ຜ່ານມາ ຂ້ອຍໄດ້ແອບມັກຜູ້ຍິງຄົນໜຶ່ງ. ຕອນນັ້ນຂ້ອຍໄດ້ໄປຮຽນພິເສດນຳລາວ. ເປັນຄົນ ຂ້ອຍມີຊື່ວ່າ ຄຳພູນ ພຸດວິໄລເນາະ ກະຂໍຝາກເນື້ອຝາກໂຕນຳແດ່ເດີ. ແຕ່ຕອນນັ້ນລາວມີແຟນແລ້ວ ກໍບໍ່ຄິດວ່າລາວຊິມາເປັນລູກຄ້າປະຈຳຢູ່ຮ້ານຮັນນີມູນເລີຍ. ຂ້ອຍເລີຍໃຊ້ໂອກາດນີ້ມາເຮັດວຽກແທນນ້ອງສາວຂ້ອຍ ເພື່ອຊິໄດ້ມາພົບລາວທຸກມື້. ມັນເປັນຄວາມສຸກເລັກໆນ້ອຍໆ. ຄຸນ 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 ກູມີຂ່າວດີມາບອກຄຸນ ໄວໆ. ຮະ? ເອີ ຮັນນີມັນເລີກແລ້ວກັບແຟນມັນນັ້ນ. ຮະ? ຮັນນີມັນເລີກແລ້ວກັບແຟນມັນນັ້ນ. ຮັນນີມັນເລີກໂຮງຮຽນ. ຮັນນີມັນ ມຶງກໍຖອດຫູຟັງອອກກ່ອນກວ່າ. ໂອ້ຍ ຮະ? ເອີ ຮັນນີມັນເລີກແລ້ວກັບແຟນມັນນັ້ນ. ຮັນນີມັນເລີກກັບແຟນ ມັນເລີກກັບແຟນແລ້ວ. ເອີ. ແຕ່ພໍມື້ໜຶ່ງຂ້ອຍໄດ້ຮູ້ວ່າລາວເລີກກັບແຟນແລ້ວ, ຂ້ອຍກໍຕັດສິນໃຈຍ່າງເຂົ້າໄປຫາຢ່າງຈິງຈັງ, ແຕ່ກໍບໍ່ມີໂອກາດດີໆເໝາະໆເລີຍ. ກໍໄດ້ແຕ່ແອບເບິ່ງໄປມື້ໆ ຫຼືວ່າຂ້ອຍມັນເປັນຄົນຂີ້ຢ້ານ ບໍ່ກ້າໄປຫາຜູ້ຍິງ ຈົນມາມື້ນີ້ແຫຼະ. ຄຸນ ເຂົ້າໄປແມ້ ນີ້ແຫຼະໂອກາດຄັ້ງດຽວຂອງມຶງ. ໂອກາດແບບນີ້ບໍ່ມີເທື່ອສອງອີກໃດ໋. ເຮີ້ຍສ່ຽວ ເພງໃໝ່ກູມ່ວນບໍ່? ມາຫຍັງຕອນນີ້ສ່ຽວ? ໂອ້ຍ ກູຫາກະແຕ່ງເພງນີ້ມາສົດໆຮ້ອນໆເລີຍ. ຟ້າວມາຫາເປັນຄົນແລກ ວ່າຈະດີໃຈສ່ຽວ. ກູຊິດີໃຈກວ່ານີ້ຖ້າມຶງບໍ່ມາ. ເອົ້າ ແກ່ນ ມາແນວໃດ? ຮະ ຂີ່ລົດມານະ. ເອີ ເຈົ້າກໍຍັງກວນຄືເກົ່າເນາະ. ຂ້ອຍມາຫາໝູ່ຂ້ອຍແລ້ວ. ໃຜໝູ່ເຈົ້າ? ເດຟ ຄູນນີ້ເດ້ໝູ່ຂ້ອຍ. ເອີ ເຈົ້າກໍຍັງມີໝູ່ຊະເນາະ. ແມ່ນ. ຄູນ ເປັນໝູ່ກູຢູ່ບໍ່ເດ? ໝູ່ທາງການ. ແກ່ນ ຂ້ອຍມີວຽກ ຂ້ອຍໄປກ່ອນ. ເອີ ໂຊກດີ ສຳລີໄກຫົວ. ເງິນໄວ້ຢູ່ໂຕະເດີ. ໂອເຄ. ໄປແລ້ວ ໂອກາດຄັ້ງດຽວກູ. ສ່ຽວ ມັກເຂົາ ມຶງຄືບໍ່ຍ່າງເຂົ້າໄປບອກເຂົາ? ກະພະຄຸນເຈົ້າເຂົ້າມາຂັດຈັງຫວະຂ້າພະເຈົ້າເນາະ. ເອີ ກູຂໍໂທດສ່ຽວ. ບໍ່ເປັນຫຍັງສ່ຽວ ຄືຊິບໍ່ມີໂອກາດອີກລະ. ບໍ່ເປັນຫຍັງສ່ຽວ ກູຊິຊ່ອຍມຶງເອງ. ຊ່ອຍກູ? ເອີ ນັ້ນລະ ກູຊ່ອຍມຶງເອງ. ມຶງເບິ່ງສະພາບມຶງດູ ຊ່ອຍກູນີ້. ເປັນແນວໃດສ່ຽວ? ສະໄຕຮິບປີ້ ເຫັນກູເປັນແນວນີ້ ຄົນກະແນມກູຫຼາຍຂຶ້ນໃດ໋ ເຫັນວ່ານະ. ຄືບົວລອຍນີ້. ບົວລອຍ ມັນໃຊ່ບົວໄລ. ບົວໄລ? ເອີ. ຮ້ອງເພງຫຍັງສ່ຽວ? ຕຳບັກຫຸ່ງ ຂ້ອຍໄປຢູ່ໃສ ມາເດີພີ່ນ້ອງເດີ. ເອີ ເຮີ້ຍ ເອົາທີ່ມຶງສະບາຍໃຈຊະ. ກິນຫຍັງ? ເກັບ ເກັບ ເກັບສ່ຽວ. ບໍ່ມີ. ເອີ ວ່າແຕ່ມຶງມີເບີຮັນນີ່ບໍ່? ເອົ້າ ກໍໄດ້ໂຮງຮຽນນຳມັນຢູ່ແລ້ວ ວ່າມຶງຊິບໍ່ມີເບີມັນເລີຍ. ເອົ້າ ແຕ່ກີ້ກໍມີຢູ່ ແຕ່ຕອນນີ້ຮັນນີ່ປ່ຽນເບີໃໝ່ຕິ. ເບີໃໝ່? ເອີ. ກີ້ມຶງຄືບໍ່ຂໍຊະ? ເອົ້າ ກໍຢາກຂໍຢູ່ ແຕ່ບໍ່ກ້າ. ເບີໃໝ່ແມ່ນບໍ່? ມີຢູ່. ໃສ ເອົາມາໃຫ້ກູແດ່. ບໍ່ ບໍ່ ເຄບ ມຶງຢ່າມາເຮັດ ກູກິນເລີຍ. ໂອ້ຍ ໄອ້ແກ່ນຫັ້ນນະ. ຢ່າ ຢ່າ ມີຫຍັງ ມີຫຍັງ ຮະ ມີຫຍັງ? ຄູນ ມາ ເປັນໝູ່ກູຢູ່ບໍ່? ມາ ມາ ແພງ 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 ຄູນ. ໂອ້ຍ ກະເປົາໃຜນະ? ກະເປົາໃຜ? ກະເປົາຮັນນີ່ວ່າຈັກ. ເອີ ດຽວກູໄປສົ່ງເອງ. ດຽວກູໄປສົ່ງເອງງານນີ້. ໂອ້ ເອີ. ມຶງຮູ້ຊະບໍ່ເຮືອນມັນຢູ່ໃສນະ? ກໍຂໍເບີນຳໄອ້ແກ່ນສຸດຫຼໍ່ນີ້ແຫຼະ. ເອີ ມຶງວ່າມາມີເຫດຜົນ. ມີເຫດຜົນບ່ອນຄວາມຫຼໍ່ກູນີ້. ເອີ ນະ ໂອ້ຍ. ຄູນ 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 ມຶງຊິໄປໃສນະ? ເອີ ອຸດສ່າມາ. ຮັລໂຫຼ ຮັລໂຫຼ ນີ້ເປັນເບີຂອງຮັນນີ່ບໍ່? ແມ່ນ ແມ່ນແລ້ວ ເບີຂ້ອຍເອງ. ຄືວ່າ ແປັບໜຶ່ງເດີ ຂ້ອຍຄາວຽກຢູ່ ດຽວຂ້ອຍຊິໂທກັບໃໝ່. ໂດຍ ໂດຍ. ໂອເຄ. ພັກເບກລົມກັນກ່ອນ. ເອື້ອຍໝີ ເຮົາຄິດຮອດເອື້ອຍຮັນນີ່ເດ້. ກູກໍຄິດຮອດມັນຄືກັນ. ເຮັດແນວໃດສະ? ກໍຍ້ອນແຟນຕົວດີຂອງມັນຫັ້ນແຫຼະ ຈຶ່ງເຮັດໃຫ້ມັນອອກຈາກທີມນະ. ຄັນລາວບໍ່ເຊື່ອຄວາມແຟນລາວ ລາວກໍຄືຊິຢູ່ໃນທີມຕໍ່ເນາະ. ກໍຍ້ອນມັນຄິດກັບສິ່ງທີ່ແຟນມັນເວົ້າຫັ້ນແຫຼະ ມັນຈຶ່ງບໍ່ມີກຳລັງໃຈໃນການມາຊ້ອມນະ. ໃຫ້ເວລາມັນໄປກ່ອນ ບາງທີມັນປ່ຽນໃຈມາຫາເຮົາ. ແນວໃດກໍຢ່າ ການແຂ່ງໃນຄັ້ງນີ້ນະ ເຮົາບໍ່ພາດດອກ. ເຮັດໄດ້ຊະ ຄົນເຮົາກໍບໍ່ພ້ອມເດ້. ເຮົາມີລຸ້ນເອື້ອຍ ເອື້ອຍຮັກເຮົາຢູ່ຄົນໜຶ່ງ ລາວເຕັ້ນເກັ່ງໃດ໋ ໃຫ້ລາວມາຊ້ອມນຳລອງເບິ່ງບໍ? ມັນກໍເປັນຄວາມຄິດທີ່ດີເດ້. ແມ່ນ ລອງເອົາມາຊ້ອມນຳກັນລອງເບິ່ງ ເຜື່ອມັນຊິເວີກ. ຍ່າງໄປຍ່າງມາຢູ່. ຈະເປັນບ້າອີ່ຫຍັງອ້າຍ ຄືຍ່າງໄປຍ່າງມາຢູ່? ຢ່າສໍ້ ເລື່ອງຜູ້ໃຫຍ່. ບໍ່ສໍ້ກໍບໍ່ສໍ້ ໜຶ້ງແລ້ວບໍ່ເຂົ້ານະ. ເດ້. ແລ້ວໄປ ກວາດແລ້ວໜ້າບ້ານ. ຫາກະແລ້ວ. ຖູແລ້ວເຮືອນ. ຫວ່າງເຊົ້ານີ້. ຖ້ວຍໄດ້ລ້າງແລ້ວ. ລ້າງແລ້ວ. ຊັກເຄື່ອງໃຫ້ແມ່ແລ້ວບໍ? ຕາກແລ້ວ. ລ້າງແລ້ວລົດນະ. ດຽວເອົາເຂົ້າຮ້ານ. ເຢສ ມາແລ້ວ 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 ມາແລ້ວ. ເອົ້າ ຈະແມ່ນຫຍັງ ຫຼິ້ນແຕ່ໂທລະສັບ. ໂອ້ ໂພດ ໂພດ. ຮັລໂຫຼ. ສະບາຍດີ. ໂດຍ ສະບາຍດີ. ອັນນີ້ແມ່ນເບີທີ່ໂທຫາຂ້ອຍຫວ່າງບ່າຍນີ້ບໍ? ໂທດນຳຫຼາຍໆເດີ ຕອນນັ້ນຂ້ອຍບໍ່ວ່າງ. ໂດຍ ບໍ່ເປັນຫຍັງ. ວ່າແຕ່ແມ່ນເບີໃຜນໍນີ້? ຄູນເດ້ ເຮັດວຽກຢູ່ຮ້ານຮັນນີມູນນະເດ້. ອໍ ຄູນ ຄູນມີຫຍັງບໍ່ໂທມານີ້? ຄືວ່າເຈົ້າລືມກະເປົາໄວ້ຢູ່ຮ້ານ. ຄູນເກັບມ້ຽນໃຫ້ບໍ? ໂດຍ ແມ່ນແຫຼະ. ວ່າແຕ່ຊິໃຫ້ເອົາໄວ້ໃຫ້ໃສ? ອັນ ບັດຂ້ອຍເຂົ້າໄປຮ້ານແລ້ວຈຶ່ງເອົາໃຫ້ຂ້ອຍກໍໄດ້. ອໍ ໂດຍ. ການຊ້ອມຂອງສູເປັນໄປຮອດໃສແລ້ວ? ການຊ້ອມເປັນໄປໄດ້ດີຫົວໜ້າ, ແຕ່ວ່າຍັງມີບາງຄົນທີ່ຂາດຊ້ອມ. ຈັ່ງຊັ້ນໄລ່ມັນອອກ. ມັນຊິດີບໍ່ຫົວໜ້າ? ອາທິດນີ້ກໍຄົນທີຫ້າແລ້ວໄລ່ອອກນີ້. ເຮົາວ່າຕັກເຕືອນເອົາກໍພໍນະ. ຊັ້ນຕັກເຕືອນເອົາ. ໂດຍ ແລ້ວຊິຈັດໃຫ້. ຫົວໜ້າ, ບັກດ້ວງມາ. ດ້ວງໃດ? ກັບບັກດ້ວງໜ່ວຍເຂົ້າກອງລັບສຸດຍອດມຶງຫັ້ນແຫຼ້ວ. ມາຊ້າແທ້ ຫົວໜ້າຖ້າດົນແລ້ວເດ້. ມີບັນຫາສ່ວນຕົວໜ້ອຍໜຶ່ງ ຄື ເຮົາມີຂ່າວດີກັບຂ່າວຮ້າຍຊິມາບອກ. ຊິຟັງຂ່າວໃດກ່ອນ? ເລີ່ມຈາກຂ່າວຮ້າຍ. ປີນີ້ທີມໂພນີແບັກລົງແຂ່ງ. ຫຶ? ທີມໂພນີແບັກລົງແຂ່ງ. ເປັນບັນຫາໃຫຍ່ສຳລັບເດເລຟອກເຮົາ. ແລ້ວຂ່າວດີເດ? ຮັນນີມັນອອກຈາກທີມແລ້ວ ຍ້ອນມີບັນຫາສ່ວນໂຕ. ທີ່ຮັນນີອອກຈາກ DID ສົງໄສທີ່ຈະມາເຂົ້າເດເລຟອກເຮົາແທ້ໆ. ຫຼໍ່ແບບກູ ສາວໃດຊິອົດໃຈໄຫວ. ໂອ້ຍ ໜ້າຄືຄັນຄາກນີ້ ຍັງ ເວົ້າຫຍັງ? ຂໍໂທດຫົວໜ້າ, ຫຼໍ່ແຜ່ນດິນຊຸດແບບຫົວໜ້າ ບໍ່ມີສາວໃດບໍ່ຫຼົງຢູ່ແລ້ວ. ກູຊິເອົາຫຼິ້ນມຶງບໍ? ຂໍໂທດຫົວໜ້າ. ດ້ວງ. ໂດຍຫົວໜ້າ. ມຶງໄປຕາມຮັນນີເຂົ້າທີມເດເລຟອກເຮົາດຽວນີ້. ຕາມບັນຊາຫົວໜ້າ. ລົງໄປ ໄປ. ໂຊແຂ້ງໂຊຂາໃຫ້ເຂົາເບິ່ງນີ້ແຫຼະ. ເຈົ້າຢ່າເວີ ມັນບໍ່ໄດ້ຂະໜາດນັ້ນ. ແນວໃດກະຢ່າ ເຂົາບໍ່ມັກ ເຈົ້າຊິເຊົາລະເຊົາ. ຄັນມຶງຢາກລົງແຂ່ງ ມຶງກະລົງໂລດ ມຶງບໍ່ຕ້ອງຖ້າ. ເອົາ ມຶງຄືເວົ້າແນວນີ້ຫັ້ນນີ້? ເລື່ອງສ່ຳນີ້ເຈົ້າບໍ່ເຊື່ອໃຈຂ້ອຍ ຄັນບໍ່ເຊື່ອໃຈເຮົາກໍເລີກກັນຊະ. ເອີ ເລີກກະເລີກ. ອ້າວ ຮັນນີ້. ເອົ້າ ໂດ ມາກັບໃຜ? ຄືບໍ່ຊວນກູ? ມາແຕ່ໃສນີ້ຫະ? ມາແຕ່ຫຼິ້ນກິລາ. ຫຼິ້ນຫຍັງຂອງມຶງອີກແຫຼະ? ໂອ້ຍ ກູກໍຫຼິ້ນໄປເລື້ອຍແຫຼະ ຄົ້ນພົບຕົວເອງ. ເວົ້າຫຍັງຂອງມຶງ ບໍ່ເຂົ້າໃຈ. ເອີ ໄດ້ຍິນຂ່າວວ່າມຶງອອກແຕ່ທີມ DID ແລ້ວບໍ? ເປັນແນວໃດ ເລົ່າໃຫ້ກູຟັງແດ່. ໂອ້ຍ ເລື່ອງມັນຍາວ ກູບໍ່ຢາກເລົ່າ. ໂອ້ຍ ເລົ່າໃຫ້ຟັງແດ່ໜ້ອຍໜຶ່ງກໍໄດ້ໄປ. ເອີ ກູຊິເລົ່າຄ່າວໆເດີ. ໂອເຄ. ເລີ່ມຕົ້ນນະ ແຟນກູບໍ່ຢາກໃຫ້ໄປເຕັ້ນ ແລ້ວບັດນີ້ໃນທີມນະ ມັນມີບັນຫາ ແລ້ວຈັກຊິເຮັດແນວໃດ ນີ້ມັນກໍມາກົດດັນ. ເອີ ພໍ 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 ເຄີຍວ່າມຶງຊິເລົ່າໜ້ອຍດຽວ ນີ້ຫາຍາວເຕີບເລີຍນີ້ຫາ. ໂອ້ຍ ມັນກໍເປັນຄວາມຜິດຂອງກູເອງແຫຼະ ກູເປັນຄົນອອກມາເອງ ຈັກຊິໃຫ້ກູກັບໄປຫາເຂົາຄືນໄດ້ແນວໃດ? ມັນກໍບໍ່ແມ່ນຄວາມຜິດຂອງມຶງ ອັນນີ້ກໍຊິມາໂທດຕົວເອງກໍບໍ່ໄດ້ເນາະ ຄົນເຮົາມັນກໍມີເຫດຜົນສ່ວນໂຕຂອງແຕ່ລະຄົນເດ້ ອັນນີ້ໂທດຕົວເອງມັນກໍບໍ່ແມ່ນ. ໂອ້ຍ ກູກໍເມື່ອຍໂດ. ກູເຊື່ອວ່າຄົນໃນທີມຍັງຕ້ອງການມຶງ. ກູບໍ່ມີໜ້າກັບໄປຫາເຂົາດອກ. ໂອ້ຍ ພໍ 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 ກິນຫຍັງບໍ່? ດຽວໄປຊື້ໃຫ້. ຫຍັງກໍໄດ້. ໂອເຄ ດຽວໄປສັ່ງ. ໄປເດີ. ໂອເຄ. ຄຸນ ຮູ້ສຶກວ່າສອງສາມທິດມານີ້ ກູບໍ່ເປັນໂຕຂອງຕົວເອງແຮງ. ຢາກຟັງເພງໃໝ່ກູບໍ່? ຟັງກ່ອນ. ເອີ ຟັງ ຟັງ. ແມ່ນຂ້ອຍໄດ້ລືມຕາຕື່ນມາອີກຄັ້ງ ພົບວ່າໃນຄວາມຈິງບໍ່ມີເຈົ້ານັ້ນເໝືອນເກົ່າ. ມ່ວນບໍ່? ກູເຊື່ອວ່າກູເປັນໂຕຂອງຕົວເອງແຮງເລີຍ. ກູກໍວ່າ ກູວ່າມຶງຄວນກັບໄປເຕັ້ນໄປ. ບໍ່ເຕັ້ນນຳກູບໍ່? ກູບໍ່ມັກເຕັ້ນ. ແຕ່ນີ້ມັກເຕັ້ນໃດ໋. ກູເຕັ້ນບໍ່ເປັນ. ໝັ້ນໃຈ? ເດີ ມຶງ. ເສື້ອມຶງຊື້ຮ້ານໃດນີ້? ຂອງກູ. ມຶງເປັນຫຍັງຫົວນົມວະ? ໃຫ້ກູຮູ້ເດີຮ້ານໃດ. ເຜົາຮ້ານແມ່ງຖິ້ມ. ຄຸນ ພັກກ່ອນເປັນຫຍັງ? ແປັບໜຶ່ງ ກູອີກແປັບດຽວກໍຊິໄດ້ລະ. ມຶງເຕັ້ນມານີ້ 5 ຊົ່ວໂມງກໍໄດ້. ເອີ ແປັບດຽວ. ປານນັ້ນບໍ່ມັກເຕັ້ນບັກນີ້. ກູຫາກໍຮູ້ວ່າກູມັກ. ເອີ ເຊີນມຶງເຕັ້ນຊະ ກູໄປຫາກິນນ້ຳກ່ອນເດີ. ເອົາ ກິນນ້ຳ. ເອີ ຊື້ມາເຜື່ອກູແດ່. ດີ ດີ ສີມາ. The Red Fox ຕ້ອງເປັນທີໜຶ່ງ. Red Fox ໄປ. ສະບາຍດີ ເຊີນນາຍ. ເອົາ ອັນນີ້ບໍ່ເຫັນແຕ່ເຮືອຄືເກົ່າເນາະ. ໂອ້ຍ ເຈົ້າຢູ່ເວີ ກໍຄືເກົ່າຫັ້ນແຫຼະ. ຄູນ ເອົາຄືເກົ່າເດີ. ໂດຍ ໂດຍ. ເອີ ຄູນ ເຈົ້າກໍເຕັ້ນບໍ? ມື້ໜ້າຂ້ອຍເຫັນເຈົ້າໄປຊ້ອມເຕັ້ນ. ອໍ ກະຂ້ອຍຫາຮຽນເຕັ້ນນະ ພໍເຕັ້ນໄປເຕັ້ນມາກໍຮູ້ສຶກມ່ວນດີ. ມັນກໍມ່ວນຫັ້ນແຫຼະເນາະ ມັນກໍຄືການອອກກຳລັງກາຍນັ້ນແຫຼະ. ອັນນີ້ ເຈົ້າບໍ່ສົນໃຈລົງແຂ່ງຂ້ອຍບໍ? ແຂ່ງແບບໃດ? ມັນເປັນງານສະຕຣີດແດນຫັ້ນນະ ແລ້ວກະ ແຕ່ມັນເປັນການແຂ່ງຂັນໃຕ້ດິນໃດ໋ ແຕ່ມັນກໍບໍ່ຜິດກົດໝາຍຫັ້ນນະ. ແກ່ນ ຂ້ອຍຂໍຄິດເບິ່ງກ່ອນເດີ ຊ່ວງນີ້ຂ້ອຍບໍ່ມີອາລົມຢາກເຕັ້ນ. ເອີ ຖ້າມີຄຳຕອບຫຍັງກໍບອກຂ້ອຍແດ່ເດີ ຫຼືບໍ່ຊັ້ນກໍບອກບັກຄູນກໍໄດ້. ໂດຍ. ຫ່ວງຫຍັງອັນນີ້? ບໍ່ມີ ມີລົງແຂ່ງຊື່ໆ ຂໍຄິດດີໆຊະ. ຂ້ອຍບໍ່ຂໍເຕັ້ນນຳຊຸມເຈົ້າເດີ. ແຕ່ຂ້ອຍຊິເປັນໂຄ້ດໃຫ້ ດີກວ່າຂ້ອຍຕ້ອງເຂົ້າໄປເຕັ້ນນຳ. ມື້ໃດຊ້ອມແຫຼະ ສົ່ງບອກໃຫ້ເດີ. ໂອເຄເຈົ້າ. ບັກກູດ ເຂົ້າທີມມຶງເກັ່ງແມ່ນບໍ່? ເອີ ລົງມາແຂ່ງກັບກູ. ໄດ້ ສີ່ຫຼັງ. ເຂົ້າມາໂລດ. ອ້າວ ແກ່ນ ມາຄົນດຽວບໍ? ຄູນເດຊະ? ຄູນເຝົ້າຮ້ານ. ເອີ ມາເບິ່ງນີ້. ເຈົ້າຊິເຕັ້ນແນວໃດນີ້? ເຂົາວ່າເຕັ້ນແນວນີ້ມັນກະດີແຫຼະ. ແມ່ນລະ. ມີເລື່ອງຊິບອກມຶງວ່າ. ເປັນຫຍັງ? ໄປສະໝັກງານແຂ່ງເຕັ້ນໃຕ້ດິນນຳມຶງກໍໄດ້. ຫຶ? ເອົາ ບັກນີ້ ມຶງຄືຈັບຈູດກູອີກແລ້ວ. ມຶງຄືປຶກສາກູກ່ອນ. ຂໍໂທດເຊີ ເຫັນແວວໃນໂຕມຶງຫັ້ນນະ ຄິດວ່າມຶງຈິງຈັງ. ແກ່ນ ງານນີ້ກູຂໍຜ່ານເດີ. ມາແຂ່ງເຕັ້ນບາດນີ້ ກູອາຍ. ເອີ ຄູນ ຖ້າມຶງເຕັ້ນຊະນະງານນີ້ນະ ອັນນີ້ຈະສົນໃຈມຶງຂຶ້ນມາກໍໄດ້ເດ້. ກູວ່າແກ່ນ ງານນີ້ກູວ່າບໍ່ດີກວ່າ. ບໍ່ຫຍັງຊະ? ບໍ່ແຂ່ງບໍ່ໄດ້ແລ້ວສ່ຽວ. ເຮີ້ຍ ດີເລີຍສ່ຽວ. ອັນນີ້ຈ້າ ເຈົ້າບໍ່ສົນໃຈເຂົ້າທີມເຂົາບໍ? ຂ້ອຍຂໍພິຈາລະນາເບິ່ງກ່ອນເດີ. ແລ້ວການແຂ່ງຂັນນີ້ເຂົາຈຳກັດຄົນຢູ່ບໍ? ອໍ ບໍ່ໄດ້ຈຳກັດຈັກຄົນເລີຍ. ເດ້ ຊຸມເຈົ້າສອງຄົນກໍພໍດີລະເດ້. ມັນບໍ່ຄືນະ. ຖ້າເປັນແມ່ຍິງໃນທີມນະ ມັນອາດຈະເປັນຈຸດດຶງດູດນະ. ຂ້ອຍເລີຍຢາກໃຫ້ເຈົ້າເຂົ້າມາເຕັ້ນນຳ ເພາະວ່າເຈົ້າກໍມີຄວາມສາມາດທາງດ້ານນີ້ຢູ່ແລ້ວນະ. ໂອ້ຍ ເຈົ້າກະ ຂ້ອຍກໍທຳມະດາ. ເຈົ້າບໍ່ທຳມະດາ ເຈົ້ານະໃບອ່ອນ. ຍຸງຫຼາຍເນາະ. ຍຸງຕາຍຈັກໂຕແລ້ວ? ເດ້ ກອງກັນຢູ່ນະ. ຍຸງບໍ? ບໍ່ ໝູກມັນແຫຼະ. ເດ້ ອີກກອງໜຶ່ງນະ. ຫຍັງ? ໜ້າຄູນ. ເອີ ຕົມມັນນີ້. ຄູນ ວ່າຕ້ອງຫາລຸ້ນນ້ອງມາຈັກຄົນໜຶ່ງ. ຊິໄປດຶງໂຕໃຜມາອີກ? ມັນຊິທັນບໍ່ ແລະມື້ໃດແຂ່ງນະ? ວັນທິດແຫຼະແຂ່ງ. ມື້ນີ້ກໍວັນສຸກແລ້ວເດ້ສ່ຽວ, ກູວ່າບໍ່ທັນດອກ. ເອີ ມີລຸ້ນນ້ອງອີກຄົນໜຶ່ງຕາມມາຕະຫຼອດ. ຂ້ອຍອອກໄປວຽກກ່ອນເດີ. ໄປກ່ອນເດີຄູນ. ໂດຍ ບາຍບາຍ. ອອກຄົນດຽວບໍ? ຈ້ະ ໄປ ເຮົາກໍເມືອ. ໄປ. ອັນນີ້ ຊຸມຂ້ອຍມີເລື່ອງຢາກເວົ້ານຳ. ຖ້າເປັນເລື່ອງນັ້ນ ຂ້ອຍຂໍປະຕິເສດຄືເກົ່າ. ຂ້ອຍບອກເຈົ້າແລ້ວ ມັນບໍ່ມີຫວັງດອກຊິໄດ້ເຂົ້າມາຢູ່ໃນທີມ. ບໍ່ໜາ ແນວໃດຮັນນີ້ກໍຕ້ອງໄດ້ມາຢູ່ທີມເຮົາ, ຫົວໜ້າຄາດຫວັງໃນໂຕເຮົາແລ້ວ. ສະນັ້ນເຮົາຕ້ອງດື້ຊະ. ເອີ ດື້. ໂອ້ຍເນາະ ເຂົາປະຕິເສດແລ້ວກໍຍັງໜ້າດ້ານຊູຊີຢູ່ ຈະແມ່ນບໍ່ໄດ້ຄືຄົນ. ໂອ້ໂຫ ກູຊິໄດ້ເຕະກະເທີຍນີ້. ມານະແມ່ແຫຼະ ຄັນບໍ່ຢ້ານ. ເອົາແມ່ແຫຼະ. ພໍ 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 ຂ້ອຍບອກວ່າບໍ່ກໍຄືບໍ່. ກູວ່າຄັນຄົນທີ່ເຂົາບໍ່ມາຢູ່ຫັ້ນ ກໍຄືບໍ່ຢາກມາແຫຼະ ໝົດຫວັງແຫຼະ. ເອີ ແມ່ນ ເວົ້າມີເຫດຜົນ. ເອີ ຢ່າຄິດວ່າຊຸມກູຊິມາເທື່ອດຽວເດີ. ເອີ ດຽວເຈີກັນ. ເອີ ເບິ່ງນີ້ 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 ເບິ່ງຢູ່. ເອີ ໂອ້ຍ ພໍ ເບີດອາລົມ ໄປເມືອ ເມືອ ເມືອ. ທົນບໍ່ໄຫວແລ້ວຫົວໃຈດວງນີ້ກໍ ມຶງແຕ່ງໂຕຫຍັງຂອງມຶງ? ມຶງຍັງບໍ່ຊິນອີກບໍ່ນີ້? ກູບໍ່ຊິນ, ກູຢາກໄດ້ບັກແກນຄົນເກົ່າກູກັບມາ. ພໍໃຈແລ້ວ. ມັນເປັນໄປບໍ່ໄດ້ເລີຍສ່ຽວ, ມັນເປັນໄປບໍ່ໄດ້ແລ້ວ. ວົນ ນັ່ງໃກ້ກູອີກ. ມັນທຳໃຈບໍ່ໄດ້ສ່ຽວ. ໃສລະຄົນທີ່ມຶງນັດມານະ? ເອີໜ່າ ເຮີ້ຍ ດຽວມັນມາລະ. ໂອ້ ວ່າແລ້ວນາ. ສະບາຍດີເອື້ອຍແກນ. ສະບາຍດີ. ເນີ້ຍ ບັກຄູນ ໝູ່ກູ. ສະບາຍດີເອື້ອຍຄູນ, ນ້ອງຊື່ນິວເດີ ກະຂໍຝາກເນື້ອຝາກໂຕນຳແດ່ເດີ. ເລື່ອງທີ່ກູຈະເວົ້າຕໍ່ໄປນີ້ກໍຄື ເຮົາຈະໄດ້ລົງແຂ່ງກັນເມື່ອວັນອາທິດນີ້. ແຂ່ງຫຍັງ? ເຮົາຄືບໍ່ເຫັນຮູ້ເລື່ອງຫຍັງ. ອ້າວ ອີກແລ້ວບາດນີ້. ກູບອກມຶງແລ້ວ, ກູບອກມຶງແລ້ວໃດ໋. ບອກໄປໃສ? ຄືວ່າເຈົ້ານັດເຮົາມາໃສ່ນີ້ ແມ່ນບໍ່? ແນວໃດ ແນວໃດ? ຄູນ ກູສົ່ງບອກມັນແລ້ວ ຄູນ ສົ່ງບອກແລ້ວ. ບໍ່ນາ ເຈົ້ານັດເຮົາມາໃສ່ນີ້ ເຈົ້າວ່າເງິນທີ່ເຈົ້າຢືມເຮົາ. ບໍ່ນາ ນອກເໜືອຈາກນັ້ນອີກ ກູຄິດວ່າມຶງຮູ້ວ່າກູຫາເຕັ້ນຢູ່. ອ້າວ ຄືວ່າເຈົ້າເຊົາເຕັ້ນແລ້ວຫັນໄປຫຼິ້ນດົນຕີແທນແມ່ນບໍ່? ບໍ່ນາ ເນີ້ຍ ກູຊິປະກາດໃຫ້ໂລກຮູ້ເລີຍ ກູກັບມາຄັ້ງນີ້ ກູຊິກວາດເອົາທີໜຶ່ງຈາກທຸກຄົນເລີຍ. ໂອເຄຊະ. ມຶງນັດກັນແນວໃດເນີ້ຍ? ຜິດພາດທາງເຕັກນິກເຊື່ອ. ຜິດພາດທາງເຕັກນິກ ຫຼືມຶງບໍ່ໃສ່ໃຈ? ແນວໃດກໍຢ່າ ວັນທິດນີ້ເຮົາຊິໄດ້ແຂ່ງແລ້ວ. ຂໍໃຫ້ທຸກຄົນຢ່າມາຊ້າ. ເພາະວ່າມຶງຊິມາຊ້າເອງ. ມາ ເພື່ອຊື່ສຽງ ແລະ ແມ່ຍິງຂອງກູ. ເພື່ອອ້າຍແກ່ນ ແລະ ເງິນທີ່ລາວຢືມ. ມຶງຍັງໜ້າດ້ານທວງຢູ່ເນາະ. ບໍ່ແລ້ວເຫີ. ບັກຄູນ. ເພື່ອສາວທີ່ກູແອບຮັກ. ສູ້ເວີຍ. ວ່າແຕ່ມຶງຊິໃສ່ເສື້ອນີ້ເມືອອີ່ຫຼີບໍ່? ວົນຫຍັງກັບກູບໍ່? ບໍ່ຜິດກູດອກ. ກູວ່າບໍ່ເຂດ 3 ກໍເຂດ 4. ສໍ້ກູນະ. ໂອ້ໂຫ ນຳພໍ່. ງານຫຍັງເກາະ? ເອົ້າ ເຕັ້ນສະຕຣີດແດນນະເດ້. ໂອ້ ໄອ້ແກ່ນນີ້ມັກຈັບຈູດເນາະ. ອັນງານເທື່ອກ່ອນທີ່ເຮົາໄປຊ່ອຍ ສະປອນເຊີກໍບໍ່ໄດ້ກິນ, ຄຳຂອບໃຈກໍບໍ່ມີ, ເບິ່ງເຕັ້ນເອົາຄໍລົງນີ້ກະບໍ່ມີມາເບິ່ງເລີຍ. ເອົາຄໍລົງໂຕ 3 ລ້ານວິວຫັ້ນເດ້. ເອີ ຄລິບ 2-3 ລ້ານວິວຫັ້ນແຫຼະ. ເອີ ນັ້ນແຫຼະ. ໂອ້ຍ ແຊັດຫາກໍບໍ່ໄດ້ຕອບ 2-3 ມື້ຈັ່ງຕອບ. ເລືອກຄົບຜູ້ສາວກໍມີແຕ່ຄົນງາມໆ ເບິ່ງໜ້າຄືພີ່ຊ່າງນີ້ ໂຕກະເຕ້ຍ ເງິນຢືມໄປກໍບໍ່ໄດ້ໃຊ້. ມື້ນີ້ວ່າຊິມາທວງໜີ້ກໍໄປເດ້ຫະ ເຮັດຕະຕິເມື່ອເດ້. ຢ່າວ່າແຕ່ເຈົ້າ ອ້າຍຄືກັນ. ນີ້ ຍ່າງຈັກແຕ່ງໂຕຫຍັງເຂົ້າມາໃນຮ້ານນີ້. ອໍ ຄົນກໍບໍ່ເຂົ້າຮ້ານ ຈົນໄດ້ເອົາກະແລັມຍົວະມາ ມັນຈັ່ງເມືອ. ເອີ ນີ້ເພງກໍມາຮ້ອງ ທົນບໍ່ໄຫວແລ້ວຫົວໃຈດວງນີ້. ອ້າຍຈົນໄດ້ມາແກ້ເພງໃຫ້ມັນນີ້ນະ ໃຫ້ເປັນຄົນຂຶ້ນແດ່. ຮົາມາຖືກທາງແລ້ວໃດ໋. ຮອບຕໍ່ໄປນີ້ແຮ່ງໂຄດສຳຄັນເລີຍ. ຊຸມເຈົ້າເກັ່ງຫຼາຍທີ່ຜ່ານເຂົ້າມາໃນຮອບ. ບໍ່ເສຍໃຈເລີຍທີ່ສອນມານີ້. ມາແລ້ວ ມາແລ້ວ. ໂອ້ຍ ເອີ ວ່າແຕ່ມື້ນີ້ຫະ ບໍ່ຄິດເລີຍເນາະວ່າເຮົາຊິຊະນະ. ເອີ ໂອ້ຍ ຖ້າບໍ່ມີເຮົານີ້ບໍ່ຊະນະຊ້ຳ. ໂອ້ຍ ເອີ ເສຍໃຈກໍໄດ້ ຊິເອົາທີໜຶ່ງມາໃຫ້ໄດ້. ເອີຍ ມາ ມາ ເບິດ. ເຮັດໃຫ້ໄດ້ຄືເວົ້າເດີ. ໄດ້ແລ້ວ ມີໂຄດເກັ່ງ. ເອີ ເຂົາວ່າບັນທາດມີສິ່ງສັກສິດໃດ໋. ຖ້າເຮົາໄປເພິ່ງສິ່ງສັກສິດນີ້ ອາດຈະຊະນະກໍໄດ້. ກໍຊະນະມື້ແລກກະໄປເປັນໃດ ບາງເທື່ອເຮົາຊິຊະນະ. ເອີ ກໍດີຄືກັນໃດ໋. ໄປ ໄປ. ແນວໃດກໍຢ່າລືມຊ້ອມເດີ. ເປັນໃດ ກິນນີ້ເຈົ້າຂໍຫຍັງ? ເອົ້າ ເຈົ້າກໍຮູ້ວ່າມັນຂໍຫຍັງອະ? ຂໍຫຍັງ? ກໍຂໍໃຫ້ສົມຫວັງໜ້ອຍໜຶ່ງ. ສົມຫວັງເລື່ອງຫຍັງ? ເອົ້າ ມັນຂໍມັນໄດ້ທີໜຶ່ງຫັ້ນເດ. ອໍ ຂໍໃຫ້ສົມຫວັງເດີ. ຈ້າ. ອ້າວ ຄຸນ. ອ້າວ ມາລິ. ມາກັບໃຜ? ມາກັບໝູ່ນີ້. ເຈົ້າສາມາກັບໃຜ? ມາກັບໝູ່ຄືກັນ. ອໍ. ໄປກ່ອນເດີ. ອໍ. ຄຸນ ກູປວດຂີ້ ໄປຊື້ບັດເຕີມເງິນກ່ອນເດີ. ຮະ? ເຮົາໜຶ້ງເຂົ້າໄວ້ ໄປກູ້ເຄື່ອງກ່ອນ. ໜຶ້ງເຂົ້າໄວ້ ໄປກູ້ເຄື່ອງ. ດຽວເຂົ້າໄປຖ່າຍເດີ. ໂອເຄ. ໝູ່ຄົນນີ້ເປັນຕາແພງເນາະ. ກະ ເຂົາກໍເປັນໄດ້ນີ້ແຫຼະ ແຕ່ເວລາມີເລື່ອງມີງານຫຍັງກະເປັນວຽກຢູ່. ວ່າແຕ່ມາຂໍຫຍັງມື້ນີ້? ເລື່ອງຄວາມຮັກບໍ? ຄົນທີ່ມານຳນະ. ຄືຮູ້? ໂອ້ຍ ຂ້ອຍກໍເປັນຜູ້ຍິງເນາະ ເບິ່ງແປັບດຽວຂ້ອຍກໍຮູ້ແລ້ວ. ຮູ້ປານນີ້ໄປເປັນໝໍດູເລີຍເປັນໄດນີ້? ກໍຄິດວ່າຢາກເປັນຢູ່ເດ້. ກໍຊະ ໄປກ່ອນ ໝູ່ຖ້າດົນແຫຼະ. ໂອເຄ ດຽວໄປເບິ່ງກ່ອນ ສວບແຕກເລີຍ. ບາຍບາຍ. ຫົວໜ້າ ບັກດວງມາ. ເປັນໃດການແຂ່ງວັນນີ້? ການແຂ່ງວັນນີ້ແມ່ນທີມນ້ອງໃໝ່ຊະນະເອົາໄປໄດ້. ແຕ່ເຈົ້າບໍ່ເຊື່ອດອກວ່າໃຜຢູ່ໃນທີມນັ້ນ. ມີໃຜ? ກູຮູ້ຈັກແມ່ນບໍ່? ຮູ້ຈັກດີເລີຍສອງຄົນນີ້. ມີໃຜແດ່? ລອງເວົ້າມາເບິ່ງດູ. ບັກແກ່ນກັບອີຮັນນີ້. ຮະ? ຄືຄົນທີ່ເຕັ້ນນະມີແຕ່ບັກແກ່ນ ແຕ່ຄົນທີ່ສອນນະຄືອີຮັນນີ້. ຄັນຊັ້ນປ່ອຍມັນໄປ. ນັດຕໍ່ໄປມັນເຈີທີມໃດ? ທີມເຮົາລູກພີ່. ຄັນຊັ້ນສອງຄົນເຮົາໄປສັ່ງສອນມັນ. ຕາມມັນຊາ. ປວກ ບົ້ງ ກະປອມ ໄປ. ເອົາແບບບາງໆ ຢ່າໃຫ້ມີເລືອດ. ໂອເຄ. ຄຸນ ມຶງພາກູມາຍ່າງຫຍັງນີ້? ເອີ ກະຍ່າງເອົາເຫື່ອອອກແດ່. ໂອ້ ແດດກະແດດ. ວອມ. ຫິວນ້ຳເດ້. ດູດສວບນີ້. ບັກຫ່ານີ້ແມ່ງ. ໄປ ກິນນ້ຳຊະ. ເອີ ຮ້ານເກົ່າເນາະ. ມຶງຈ່າຍ. ກູວ່າຄືຊິແມ່ນສອງຄົນນີ້ແຫຼະ. ເອົາຮູບມາເບິ່ງດູ. ຕົກຕາມຮູບເປະເລີຍ. ຕົງ. ກູວ່າເລັງບັກເຕ້ຍກ່ອນເລີຍນະ. ເບິ່ງມັນຄືຊິບໍ່ມີທາງສູ້ເດ້. ຈັດໄປ. ໄປ. ເຮີ້ຍ. ເຮີ້ຍ. ມີບໍ່ຈັກສອງສາມພັນ? ໄອ້ພວກຂີ້ເກມນີ້. ໃຫ້ເຂົາໄປໂລດ. ເຂົາທີ່ຄ້າເກມອີ່ຕົ້ນເຂົາ. ເຂົາເຮັດຫຍັງວະ? ໂອ້ຍ ກູວ່າມັນເລີ່ມຊິຕີເຮົາແລ້ວເດນີ້. ສູເຮັດຫຍັງນະ? ມຶງບໍ່ຕ້ອງຮູ້ດອກ. ເຮັດໄດ້ຊັ້ນ. ໄປຢ້ານມັນຫຍັງວະ? ມຶງບໍ່ໃຫ້ຢ້ານເດ້ ມຶງເຮັດຄືຊິຕີນີ້. ຢ້ານມັນເຮັດຫຍັງ? ເຮັດຕາມກູ. ເຮີ້ຍ ເຮີ້ຍ ເບິ່ງຄືມັນຊິສູ້ນີ້. ເຮີ້ຍ ຢ່າໄປຢ້ານມັນ ມັນມີອາວຸດ ມັນມືເປົ່າ. ໃຊ້ອາວຸດນະ. ຕາມກູເດີ. ໂອເຄ. ເອົ້າ ລືມເອົາອາວຸດມາ. ໜີໄປຢູ່ພຸ້ນບໍ? ໜີເດີ. ເຮີ້ຍ ເຮີ້ຍ ໄລ່. ມຶງຂ້າກູດີກວ່າ. ອ້ຍ ໂອ້ຍ ໂອ້ຍ ມັນໄປໃສລະ? ແລ່ນໄປພຸ້ນລະ. ຄືແລ່ນໄວແທ້ວະ? ໂທຫາບັກບົງດ່ວນ. ໂອ້ຍ. ຮັລໂຫຼ ອັນໃດ? ພາລະກິດທີ່ໃຫ້ມານະ ມັນຍາກອີ່ຫຼີ. ມັນຍາກແນວໃດ? ສູຢູ່ໃສດຽວນີ້ຫະ? ຢູ່ທີ່ພິກັດ 402. 402 ອໍ ໂອເຄ ໂອເຄ ກູເຫັນຢູ່ ກູເຫັນຢູ່. ໂອເຄ ໂອເຄ. ຊິມາບໍ່? ເອີ ມາ ມາ. ເອີ ໂອເຄ ໄປ ກູຫິວນ້ຳ. ດວງ ຫຶ? ເຫັນມັນແລ່ນມາທາງນີ້ບໍ່? ບໍ່ມີໃຜມາ. ຂ້ອຍນັ່ງຢູ່ນີ້ຄົນດຽວກໍບໍ່ໄດ້ເຫັນໃຜມາ. ເວົ້າໄປກໍເຫັນມັນແລ່ນມາທາງນີ້ ຫາກໍໄລ່ມາກິນນີ້. ບໍ່ມີ ບໍ່ມີ. ເຂົ້າມາຂ້າງໃນກ່ອນຊະ. ບັກເຕ້ຍແລ່ນບໍ່ສົມຂາເລີຍ. ໂທບອກບັກບົງແລ້ວ. ໂທແລ້ວ. ມັນຜິດແຜນນາ. ທຳມະດາຕ້ອງມັນແລ່ນມາທາງນີ້ແລ້ວ. ຂ້ອຍກໍເຫັນມັນແລ່ນມາທາງນີ້ຄືກັນ. ເອີ. ເຈົ້າຊິເວົ້າຂ້ອຍບໍ່ຕັ້ງໃຈເຮັດວຽກບໍ? ກໍຍັງບໍ່ໄດ້ວ່າຫຍັງນາ. ມັນເດືອດຮ້ອນເລີຍ. ໂທມາ. ຮັລໂຫຼ ຢູ່ນຳກັນນີ້ແຫຼະ. ໂອເຄ ໂອເຄ ໂອເຄ. ໃຜໂທມາ? ບົງໂທມາ. ມັນບອກໃຫ້ໄປຫາຢູ່ພິກັດ 407. ໄປລະ. ອອກໄປກ່ອນ ດຽວຊິໄປລັດຢູ່ເບື້ອງພຸ້ນ. ໄປລັດໄປຫຍັງຢູ່ພຸ້ນນະ? ພຸ້ນ ມັນຢູ່ພຸ້ນ. ໄປກະ. ໂອ້ ນ້ຳກໍບໍ່ໄດ້ກິນໃສ່ອີກແລ້ວ. ໄປ ລຸກແລ່ນໄດ້ບັດນີ້. ໄປ ໄປ ລຸກ. ຂໍໂທດ ຂໍໂທດ ບໍ່ໄດ້ AFK ເດີກີ້ນີ້ ມີຄົນມາຂໍເງິນ. ຕາຍກູ. ສູຄິດວ່າສູຊິໜີກູລອດບໍ່ຮະ? ຕ້ອງການຫຍັງຈາກກູອີກ? ກູບໍ່ບອກ. ແລ້ວມຶງຊິນັ່ງເຮັດຫຍັງຫັ້ນນະ? ຢືນມັນເມື່ອຍ ກໍນັ່ງເອົາຕິ ສະຫຼາດແດ່ຫົວຫະ. ເຮັດມັນໂລດນະ ມັນມາຄົນດຽວ. ອີກສອງຄົນນະເດຊະ? ກູເຫັນມັນແລ່ນເຂົ້າຫານ້ຳກີ້ນີ້. ບອດຫຼາຍສູຫະ ເຂົ້າມາ. ເອົາມັນບໍ່? ເລີຍ. ເອົ້າ ມຶງຊິໄປໃສ? ມຶງຄືບໍ່ຕາມມັນໄປ? ບໍ່ໄປກໍຢ່າ. ກູໄປຖາມມັນວ່າມັນຕ້ອງການຫຍັງຈາກກູ. ບໍ່ໄປ ດຽວມັນພາພວກມາອີກ ເຮັດຈັ່ງໃດ? ຖາມກ່ອນກໍບໍ່ຕ້ອງໄປ. ພໍ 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 ບໍ່ໄປ. ບອກມຶງແລ້ວໃຫ້ເມືອແຕ່ດົນ. ເອົ້າ ບັກນີ້ ມຶງບ້າບໍ່? ກີ້ນີ້ສູລຸມກູແມ່ນບໍ່? ເຮັດແນວໃດບັດນີ້? ແຍກກັນ. ບໍ່ ໜີນຳກັນ. ດຽວກູຊິລໍ້ມັນໄປທາງໃໝ່. ບໍ່ ກູຊິບໍ່ຖິ້ມມຶງ. ກູຊາບຊຶ້ງໃຈມຶງອີ່ຫຼີ. ກະປ້ອມ ນຳມັນ. ໄດ້ ພວກ ຕາມ ກູ ໄລ່ມັນ. ດຽວກ່ອນ ພວກ ມຶງອ້ອມໄປເອົາມັນທາງພຸ້ນ ກູຊິໄລ່ເອງ. ເຮີ້ຍ. ແລ່ນໄວແທ້ວະ. ວ່າກູບໍ່ເຫັນເດີ. ໂອ້ຍ ໃຫ້ເງິນຊື້ນ້ຳແລ້ວບາດນີ້. ໄປ ພໍຊື້ນ້ຳຢູ່ດອກຊັ້ນກະ. ຊ່ຳນີ້ກໍບໍ່ເຫັນ ວ່າຊິໄລ່ຕໍ່ບໍ່ໄດ້. ມຶງຄິດວ່າມຶງຊິໜີກູລອດບໍ່ຮະ? ມຶງຢ່າເຂົ້າມາ. ກູບໍ່ຟັງ. ກູໄດ້ຄີນສະຫວງໃດ໋. ເອົ້າ ແກ່ງອີ່ຫຼີກໍແກ່ງມາ. ສົມມຶງແດ່ ກູບອກແລ້ວມຶງບໍ່ຟັງ. ມຶງຈື່ໄວ້ໂລດ. ເອີ. ໂອ້ ມຶງຊິເອົາຫຍັງກັບກູອີກ? ກູພຽງຢາກຮູ້ວ່າ ມຶງເປັນຫຍັງກັບຮັນນີ້? ແລ້ວມຶງຖາມເຮັດຫຍັງ? ຂໍພຽງແຕ່ມຶງຕອບຖືກໃຈກູ ແລ້ວມຶງຊິບໍ່ເຈັບໂຕ. ຖ້າກູບອກກູເປັນແຟນຮັນນີ້ເດຊະ? ກູມີຂໍ້ສະເໜີມາໃຫ້ມຶງ. ຖ້າມຶງເປັນລູກຜູ້ຊາຍພໍ ໃນອາທິດນີ້ຈະມີການແຂ່ງເຕັ້ນ. ຖ້າກູເສຍ ກູຊິບໍ່ຂໍຫຍຸ້ງກັບຮັນນີ້ເດັດຂາດ. ຖ້າກູຊະນະ ມຶງຫ້າມຫຍຸ້ງກັບຮັນນີ້ເດັດຂາດ. ກູບໍ່ມີຄວາມຈຳເປັນທີ່ຕ້ອງຍອມຮັບຄຳສະເໜີມຶງ. ຖ້າມຶງຮັກຮັນນີ້ ແລ້ວມຶງເປັນລູກຜູ້ຊາຍພໍ ມຶງກໍຕ້ອງຍອມຮັບຂໍ້ສະເໜີຈາກກູ. ເອີ ກູຮັບກໍໄດ້. ດີ. ມຶງຊິໃຫ້ກູບັກນີ້. ເຈີກູຮອບຕໍ່ໄປ. ຫວັງວ່າມຶງຄົງຊິເຮັດໄດ້ຕາມຄຳສັນຍາເນາະ. ເອົາແກ່ນ ເປັນຫຍັງສ່ຽວ? ເປັນຫຍັງດອກ ເຈັບໜ້ອຍດຽວ. ເອີ ເປັນຫຍັງຫຼາຍບໍ່ສ່ຽວ? ເປັນຫຍັງດອກ ສ່ຳນີ້ໜຶ່ງ. ແລ້ວມຶງຊິເຕັ້ນໄດ້ບໍ່ນີ້? ເຕັ້ນໄດ້ຢູ່ແລ້ວສ່ຳນີ້. ມີເລື່ອງຫຍັງບໍ່? ເຫັນເຈົ້າເວົ້າກັບກູກີ້ນີ້. ເຈົ້າຮູ້ຈັກມັນບໍ່? ຮູ້. ມັນມາເຮັດຫຍັງ? ບໍ່ມີຫຍັງ ມັນມາທັກທາຍຊື່ ແລ້ວກໍບອກໃຫ້ໂຊກດີທີ່ແຂ່ງມື້ອື່ນ. ແນ່ໃຈ? ເຈົ້າບໍ່ມີຫຍັງປິດບັງຂ້ອຍບໍ່? ມີ. ແລ້ວແກ່ນເປັນຫຍັງຄືຍ່າງນັ້ນນະ? ໂອ້ຍ ຂ້ອຍແລ່ນລົ້ມໜ້ອຍດຽວໜຶ່ງ. ມື້ອື່ນຊິແຂ່ງໄດ້ຢູ່ບໍ່ນີ້? ໂອ້ຍ ແຂ່ງໄດ້ຢູ່ແລ້ວສ່ຳນີ້ ໃກ້ຫົວໃຈ. ເອົາ ເຈົ້າມາຫຍັງແຖວນີ້? ກໍອອກມາຫາຊຸມເຈົ້ານີ້ແຫຼະ ອອກມາແຕ່ດົນໆແຫຼະ. ໂອ້ຍ ສ່ຳນີ້ໜຶ່ງກໍມາຕາມ. ໄປໆໆ ຊ້ອມໄປ. ໄປ. ບໍ່ເປັນຫຍັງ. ພັກກ່ອນກໍໄດ້. ເປັນແນວໃດແກ່ນ ໄຫວຢູ່ບໍ່? ໄຫວຢູ່ ໄຫວຢູ່. ໄຫວອີ່ຫຼີບໍ່? ໄຫວຢູ່ດອກ. ເອົາຂອງນັ້ນເລີຍ. ແຮງດີເຈົ້າ. ອັນນີ້ ຖາມແດ່. ຖາມຫຍັງ? ທີ່ວ່າຮູ້ຈັກກັບບັກກູດນະ ຮູ້ຈັກແນວໃດ? ສະໜິດບໍ່? ເປັນຫຍັງຄືຖາມ? ກະຖາມຊື່ໆ. ອັນທີ່ຈິງກໍບໍ່ຢາກຮູ້ຈັກດອກ ມັນເຂົ້າມາລົມຂ້ອຍ ຂ້ອຍບໍ່ສົນໃຈດອກ. ຄຸນ ມາສົ່ງອັນນີ້ແດ່. ເອີ ໄດ້ໆ ດຽວໄປສົ່ງ ມາສົ່ງແດ່. ເຊົາໄວໆເດີ ຂານະແກ່ນ. ເຊົາທັນມື້ນີ້ດອກ. ລູກພີ່ ເອີ້ນມານີ້ມີຫຍັງ? ການຊ້ອມຂອງສູໄປຮອດໃສແລ້ວ? ຄືເກົ່າ. ຄືເກົ່ານີ້ໝາຍຄວາມວ່າແນວໃດ? ກະມີຄົນມາແດ່ ບໍ່ມາແດ່ ກະຂາດຄືເກົ່າຫັ້ນແຫຼະ. ຢ່າມັນ ປ່ອຍມັນໄປ. ໂດຍ. ຈະມີການແຂ່ງຕໍ່ໄປນີ້. ໂອ້ ລູກພີ່ ຮູ້ເສີຍວ່າມີການແຂ່ງນີ້ຫະ ມະຫັດສະຈັນ. ກູຕ້ອງຮູ້ແນ່ນອນ ມັນສຳຄັນ. ວ່າແຕ່ບັກດ້ວງເດ? ບັກດ້ວງຄືວ່າອອກໄປວຽກນອກອີ່ຫຍັງຈັກຢ່າງນີ້ແຫຼະ ໜ້າຈະແມ່ໃຊ້ໃຫ້ໄປໜຶ້ງເຂົ້າ. ໂອ້ ບັກອັນນີ້ ຍາມສຳຄັນລະບໍ່ເຫັນໜ້າເຫັນຕາ.ບອກທີມເຮົາພ້ອມໄວ້ ເຮົາຈະບໍ່ເສຍເດັດຂາດ. ແລະຈະບໍ່ພາດ. ໄດ້ລູກພີ່. ໂອເຄ ໄປ. ໄດ້ແລ້ວລູກພີ່. ແກ່ນ ສ່ຽວ ໂຄດເຈັບເລີຍ. ໄປ ໄປ. ເປັນຫຍັງບໍ່? ບອກຈະແລ້ວ ບອກແລ້ວຢ່າເຈັບນະ ຢ່າຝືນ. ແດດບອກ. ອັນນີ້ ຂໍໂທດ. ບໍ່ເປັນຫຍັງ ຄູນ ເຈົ້າເຮັດດີສຸດແລ້ວ. ຂໍໂທດ. ການແຂ່ງຂັນມັນກໍຕ້ອງມີແພ້ມີຊະນະ. ດຽວແປັບໜຶ່ງເດີ. ຮັລໂຫຼ ຮັລໂຫຼ ແຈັກ ໃຫ້ຊ່ອຍຫຍັງ? ຫວັງວ່າມຶງຄົງຊິຈື່ຄຳສັນຍາທີ່ມຶງໃຫ້ກູໄວ້ເນາະ. ຈື່ຕິ? ນີ້ແກ່ນ ມຶງຄິດຖືກແລ້ວທີ່ເຮັດແບບນີ້ຮະ. ລູກພີ່ກູຝາກມາບອກ ມຶງເຮັດໄດ້ດີຫຼາຍ. ຢ່າເຂົ້າມາ. ກູບໍ່ຟັງ. ກູໄດ້ຄີນສະຫວງໃດ. ເອົາທຳໄມຄັນມຶງກ້າ? ສົມມຶງແດ່ ກູບອກແລ້ວມຶງບໍ່ຟັງ. ສ່ຳກ້ອນຫີນນະ ມັນເຮັດຫຍັງກູໄດ້ຮະ? ມຶງຕ້ອງການຫຍັງຈາກກູ? ກູຢາກໃຫ້ມຶງລົ້ມມວຍ. ແລ້ວກູຊິໄດ້ຫຍັງ? ຕອນນີ້ຫົວໜ້າຊຸມກູອະບາດເຈັບ ແລະ ໃນການແຂ່ງລະດັບປະເທດນະ ກູຢາກໃຫ້ມຶງອະລົງໄປແທນຫົວໜ້າກູ. ທີມມຶງອະ ຕໍ່ໃຫ້ຜ່ານໄປລະດັບປະເທດກໍບໍ່ມີທາງຊະນະດອກ. ກູຮູ້ວ່າມຶງເຄີຍພາດເທື່ອໜຶ່ງກັບລະດັບປະເທດ ແລະ ມຶງກໍບໍ່ຢາກພາດອີກ. ມຶງມາຮ່ວມກັບທີມກູດີກວ່າ. ການແຂ່ງລະດັບປະເທດນະ ຖ້າມຶງຢູ່. ແກ່ນ. ອາ ຮັນນີ່ ເຊີນນັ່ງກ່ອນ. ຊ່ວງນີ້ເຫັນຄູນຢູ່ບໍ່? ຂ້ອຍບໍ່ໄດ້ເຫັນລາວຕັ້ງແຕ່ແຂ່ງແລ້ວພຸ້ນ. ຊ່ວງນີ້ບໍ່? ບໍ່ເຫັນຄືກັນເດ້. ເອົາ ໂທຫາມັນບໍ່ໄດ້ຊະບໍ່? ບໍ່ໄດ້ ໂທຫາກໍບໍ່ຮັບ. ມັນຄືຊິເສຍໃຈຕັ້ງແຕ່ມື້ທີ່ມັນເຕັ້ນເສຍ. ກໍແມ່ນຢູ່ດອກເສຍໃຈ, ບັດຊິບໍ່ອອກມາຫາໝູ່ຫາຄູ່ ມັນກໍຊິບໍ່ໃຈດຳໂພດບໍ່? ກໍເປັນຫ່ວງມັນ ຄືບໍ່ໄປຫາມັນຢູ່ເຮືອນຊະ? ເອົ້າ. ອ້າວ ແຈັກ ມານຳໃຜ? ມາຄົນດຽວ. ແນະນຳກ່ອນ. ເປັນແນວໃດຊ່ວງນີ້ເຕັ້ນ? ກະຄືເກົ່າ, ຄົນໃນທີມກະຊ້ອມໜັກຂຶ້ນ, ເຮົາກະຊ້ອມນຳບໍ່ໄດ້. ວ່າຈັ່ງໃດເອື້ອຍ, ໂຕເຮົາຖາມເອື້ອຍໃນມື້ນັ້ນ. ແຈັກ, ເອື້ອຍຄິດເບິ່ງກ່ອນເດີ ແລ້ວເອື້ອຍຊິສົ່ງຫາໃໝ່. ໂດຍ, ຈັ່ງໃດເຮົາກໍຍັງຢາກໃຫ້ເອື້ອຍເຂົ້າມາໃນທີມຄືນ, ເພາະຄົນໃນທີມຕ້ອງການເອື້ອຍ ແລະ ເຮົາບໍ່ຢາກໃຫ້ທີມແພ້. ໃຫ້ເວລາເອື້ອຍສັກພັກກ່ອນ. ໂດຍ, ນ້ອງເຂົ້າໃຈ. ຊັ້ນນ້ອງໄປກ່ອນເດີເອື້ອຍ. ຄັນທີມເຮົາມັນບໍ່ມີມຶງຫັ້ນນະ ມັນໄປຕໍ່ບໍ່ໄດ້ໃດ໋. ກູຂໍໃຫ້ມຶງໄປເວົ້າກັບແຟນມຶງອີກເທື່ອໜຶ່ງແດ່. ກູກໍພະຍາຍາມຢູ່ໝີ, ມຶງບໍ່ເຊື່ອກູບໍ? ກູເຊື່ອມຶງ, ກູຈຶ່ງຖາມມຶງມາຮອດມື້ນີ້ນະ, ກໍຍ້ອນກູເຊື່ອມຶງແຫຼະວະ. ສ່ຳນີ້ຍັງບໍ່ແມ່ນເຊື່ອໃສ່ບໍ? ຄັນມຶງຢາກລົງແຂ່ງ ມຶງກໍລົງໂລດ, ມຶງບໍ່ຕ້ອງຖ້າ. ເອົາ ມຶງຄືເວົ້າແນວນີ້ຫັ້ນນີ້? ໝີ, ໃຫ້ເວລາກູຢູ່ຄົນດຽວໄດ້ບໍ່? ກູຂໍໂທດ ໝີ, ກູຂໍໂທດ. ຮັນນີ່, ກູຂໍໂທດ ຮັນນີ່. ແກ່ນ, ໄປກ່ອນເດີ. ໂອເຄ. ດວງມາ. ເປັນໃດ ເລື່ອງທີ່ເຮົາໄປສືບມາ ເປັນຄືກູຄິດບໍ່? ຄືບັກຄູນນະ ມັນບໍ່ຫຍຸ້ງກັບຮັນນີ້ແລ້ວຕອນນີ້ ເຊື່ອໃຈໄດ້. ແຕ່ຮັນນີ້ຫາ ຍັງເຂົ້າໄປຫຍຸ້ງກັບບັກຄູນຢູ່. ລູກພີ່ ຂ້ອຍວ່າຕັດໃຈຊະ ເບິ່ງຄັກແລ້ວວ່າຮັນນີ້ລາວບໍ່ສົນໃຈເຈົ້າເລີຍ. ຕັດໃຈຕອນນີ້ຍັງທັນແຫຼະ. ບັກບົງເວົ້າຖືກ. ບົງ ດວງ ຂອບໃຈເດີທີ່ມີຄວາມຫວັງດີໃຫ້ກັບກູ. ແຕ່ຊິໃຫ້ກູຕັດໃຈຕອນນີ້ ມັນກໍຄົງຊິ ມັນຫຍັງແຫຼະ? ເຈົ້າໜີຄວາມເປັນຈິງບໍ່ໄດ້ດອກວ່າຮັນນີ້ລາວບໍ່ສົນໃຈເຈົ້າ. ເຮັດແນວໃດລາວກໍບໍ່ສົນໃຈເຈົ້າດອກ. ເຮັດແບບນີ້ມັນຖອກນ້ຳໃສ່ຊາຍເຫັນໆເລີຍ. ທຸກຄັ້ງທີ່ເຈົ້າໃຊ້ໃຫ້ຊຸມຂ້ອຍໄປເອົາຮັນນີ້ມາເຂົ້າທີມອະ ລາວປະຕິເສດທຸກຄັ້ງ. ສ່ຳນີ້ເຈົ້າຍັງບໍ່ເຂົ້າໃຈຢູ່ວ່າລາວບໍ່ສົນໃຈເຈົ້າແລ້ວ? ສູສອງຄົນກະຊິຮູ້ວ່າກູມັກຮັນນີ້ມາຕັ້ງແຕ່ນ້ອຍ. ໄລຍະ 7 ປີທີ່ຜ່ານມາ ກູບໍ່ເຄີຍມີໃຈໃຫ້ໃຜນອກຈາກຮັນນີ້. ມຶງຟັງກູເວົ້າເດີ ມຶງນະມັນບໍ່ຟັງໃຜເລີຍ. ຮັນນີ້ລາວບໍ່ໄດ້ສົນໃຈນຳມຶງເລີຍ. ມຶງກໍຮູ້ຢູ່ແກ່ໃຈວ່າລາວບໍ່ສົນໃຈມຶງ ແຕ່ມຶງກໍຍັງໄປຕາມຈີບຢູ່. ກູວ່າມຶງອະມັນໂງ່. ສຳຄັນຕອນນີ້ຫະ ຄືມຶງຕ້ອງຕຽມຮ່າງກາຍໃຫ້ພ້ອມ, ກຽມທີ່ຈະຜ່າຕັດຕາມທີ່ໝໍບອກ. ຮູ້ຈັກຄິດແດ່ ໃຫຍ່ແລ້ວ. ທີ່ກູເວົ້ານີ້ຫະ ກູຫວັງດີເດີ. ຢ່າລືມຮອບແຂ່ງມື້ອື່ນນະ. ແຂ່ງຫຍັງ? ເອົ້າ ໂຕຂ້ອຍບອກເຈົ້າມື້ໜ້າເດ້. ອໍ ຂ້ອຍຮູ້ແລ້ວ. ເອີ ແລ້ວກໍໜຶ່ງໃນນັ້ນກໍມີທີມດີໆນຳໃດ໋. ເອົ້າ ປົກກະຕິແລ້ວທີມນະເຂົາບໍ່ລົງແຂ່ງແບບນີ້ນີ້ ເປັນຫຍັງເຂົາຄືລົງແຂ່ງ? ງົງເດ້. ເອົ້າ ມັນເປັນງານແຂ່ງຂອງນັກເຕັ້ນມືໃໝ່ ເພື່ອເປັນທາງລັດເຂົ້າສູ່ເວທີໃຫຍ່ເດ້ ເຈົ້າບໍ່ຮູ້ຊະບໍ? ສົມພໍແຫຼະ ເຂົາເຈົ້າຈຶ່ງຈິງຈັງກັນເອົາແທ້ເອົາວ່າ. ເຂົາໜ້າຈະຮູ້ຕິວ່າເຈົ້າບໍ່ມີເວລາຊ້ອມ. ຂໍໂທດເດີ ເປັນຫຍັງບໍ່? ບໍ່ ບໍ່ເປັນຫຍັງ. ອັນນີ້ຂ້ອຍມີແນວຊິໃຫ້ເຈົ້າ. ເນື່ອງໃນໂອກາດຫຍັງນີ້? ຂ້ອຍຮັກເຈົ້າ. ເຮົາມາເປັນແຟນກັນເນາະ. ຂ້ອຍຂໍໂທດເດີກູດ ແຕ່ຂ້ອຍບໍ່ໄດ້ຄິດແບບນັ້ນ. ຂອບໃຈເດີທີ່ເຈົ້າຍັງຮູ້ສຶກດີແບບນັ້ນກັບຂ້ອຍ. ຮັນນີ້ ຂ້ອຍຊິພະຍາຍາມຕາມຈີບເຈົ້າຈົນກວ່າເຈົ້າຈະມາເປັນແຟນຂ້ອຍໃຫ້ໄດ້. ໄປໃສບັກໄກ່ອ່ອນ? ເງິນເພີ່ມ. ມຶງບໍ່ຕ້ອງໄປດອກຮຽນເພີ່ມ. ມາເງິນຫາ. ເຮົາບໍ່ມີ. ແມ່ນຫຍັງລະນີ້? ໂອ້ ມີຕຸກກະຕາໃຫ້ຜູ້ສາວອີກ. ໃຊ້ເງິນຫາ. ເຮົາບໍ່ມີອີ່ຫຼີ. ມຶງໃຫ້ດີ ຫຼືໃຫ້ດ້ວຍນ້ຳຕາ? ມຶງຢ່າໃຫ້ຊຸມກູເຫັນໜ້າມຶງເດີ. ມຶງມານີ້ ໃສ່ຫົວຊິເຂົ້າທີມບັກແກ່ນແລ້ວ. ໃຈເຢັນໆ ເອື້ອຍ ຂ້ອຍເວົ້າ. ກູຂໍໂທດ ກູຂໍໂທດທີ່ກູອອກໄປແບບນັ້ນ. ມຶງຄືບໍ່ໄປເລີຍຊະ? ມຶງກັບມາອີກເຮັດຫຍັງ? ໃຈເຢັນໆ ຄ່ອຍເວົ້າ. ກູຂໍໂທດ ຮັນນີ້. ມຶງຮູ້ບໍ່ທີ່ມຶງອອກໄປແບບນັ້ນ ກູເປັນຫ່ວງມຶງສ່ຳໃດ. ກູຂໍໂທດ. ຂອບໃຈເດີເອື້ອຍທີ່ກັບມາ. ຂອບໃຈນະທຸກຄົນ. ຂອບໃຈ ຂອບໃຈທີ່ພວກເຮົາຍັງຕ້ອນຮັບມຶງຄືເກົ່າ ຮັນນີ້. ພວກກູຍິນດີຕ້ອນຮັບມຶງກັບມາຄືເກົ່າ. ກູຫວັງວ່າກັບເຂົ້າມາຄັ້ງນີ້ ພວກເຮົາຈະໄປນຳກັນເປັນທີມ. ເຮົາຈະໄປແຂ່ງຂັນນຳກັນ. ເຮົາຈະເອົາການຊະນະນີ້ມານຳກັນໃຫ້ໄດ້. DAD ສູ້ບໍ່? ສູ້! ເອີ ຄູນ ມຶງເປັນຫຍັງຊ່ວງນີ້ ມຶງຄືຫຼົບໜ້າຮັນນີ້ຢູ່ຕະຫຼອດແທ້? ບໍ່ແມ່ນກູຫຼົບ ກູຄິດຮອດຮັນນີ້ຊິຕາຍແຫຼະ. ອ້າວ ຖ້າມຶງຄິດຮອດເຂົາ ມຶງກໍສົ່ງຫາເຂົາຊະ. ມຶງກໍຮູ້ວ່າເຂົາເປັນຫ່ວງມຶງສ່ຳໃດ. ຖ້າກູສົ່ງຫາ ກູຊິເປັນຄົນຜິດສັນຍາທັນທີ. ສັນຍາຫຍັງວະ? ມຶງຢ່າບອກຮັນນີ້ເດີ. ກ່ອນມື້ແຂ່ງ ບັກກູນມາຫາກູ ແລ້ວມັນກໍທ້າວ່າ ຖ້າມັນຊະນະ ມັນຫ້າມກູຫຍຸ້ງກັບຮັນນີ້. ບັດຖ້າມຶງຊະນະເດຊະ? ມັນຊິບໍ່ຫຍຸ້ງກັບຮັນນີ້ເລີຍ. ກູວ່ານະ ບັກອັນນີ້ ຕ້ອງມີຫຍັງຈັກຢ່າງແຫຼະ. ຄູນເອີຍ ບໍ່ຕ້ອງເຮັດຕາມສັນຍາທີ່ມັນບອກກໍໄດ້. ບໍ່ໄດ້. ກູເປັນຄົນຮັກສາຄຳສັນຍາ. ຮັກຮັນນີ້ສ່ຳໃດ ກູກໍຜິດຄຳສັນຍາບໍ່ໄດ້. ຈັ່ງໃດກໍຢ່າ ມຶງລອງສົ່ງຫາເຂົາແດ່ເດີ ເພາະວ່າເຂົາເປັນຫ່ວງແຮງອີ່ຫຼີນະ. ຂໍໂທດທີ່ໃນວັນນັ້ນທີ່ຫາຍໄປ ຂໍໂທດທີ່ໃນເວລາເຈົ້າຕ້ອງເຫງົາໃຈ ທີ່ເຈົ້າຕ້ອງການຈັກຄົນຢູ່ຂ້າງກາຍ ແຕ່ຂ້ອຍບໍ່ອາດຈະເຮັດມັນໄດ້. ແກ້ງມັນການແຂ່ງແລ້ວ ຂໍໂທດທີ່ວັນນີ້ຂ້ອຍຕ້ອງການຢາກຈະບອກ ຂ້ອຍຢາກຈະພົບ ແຕ່ໃຈມັນບໍ່ກ້າໄປ ມັນຢາກທີ່ຈະເຫັນຈົນທໍລະມານຈະຂາດໃຈ ຕ້ອງຈົມກັບຄຳເວົ້າຂອງຕົວເອງ ຈົນນາທີທີ່ເຈົ້າໄປ ຂ້ອຍເສຍໃຈ ຢາກຈະພົບ ແຕ່ບໍ່ໄດ້. ສຸດທ້າຍແລ້ວຂ້ອຍຕ້ອງຈາກ ມີນ້ຳຕາ ແລະ ບໍ່ໄດ້ເອີ່ຍຄຳລາ ບອກເຈົ້າໄປ ທີ່ເຮັດໃຫ້ ເອົ້າ ມາລິ ມາໄດ້ນີ້ ນັ່ງກ່ອນ ນັ່ງກ່ອນ. ອ່ະ ກິນຫຍັງນີ້ ເລືອກເລີຍ. ວ່າແຕ່ເປັນແນວໃດມາແນວໃດນີ້? ອໍ ພໍດີວ່າຜ່ານມາແຖວນີ້ຫັ້ນນະ ເຫັນປ້າຍຮ້ານຄຸ້ນໆ ກໍເລີຍລອງແວ່ເບິ່ງ. ອໍ ບໍ່ຄິດວ່າຊິເຈີໄດ໋ນີ້. ຄູນ ເປັນແນວໃດກັບຜູ້ສາວນະ? ຊ່ວງນີ້ກໍມີບັນຫານຳກັນໜ້ອຍໜຶ່ງ. ເອົ້າ ມີບັນຫາຫຍັງຄືບໍ່ເຄຍກັນ? ພົບ ແຕ່ໃຈມັນບໍ່ກ້າ ຫວັງວ່າມຶງຄົງຊິຈື່ຄຳສັນຍາທີ່ມຶງໃຫ້ກູໄວ້ເນາະ. ຈື່ຕິ? ຈະຂາດໃຈ ຕ້ອງຈົມກັບຄຳເວົ້າຂອງຕົວເອງ ຈົນນາທີທີ່ເຈົ້າໄປ ຂ້ອຍເສຍໃຈ ຢາກຈະພົບ ແຕ່ບໍ່ໄດ້. ໝໍເພ. ມາຈອດເຮັດຫຍັງວະ? ລົດຄືກັນອີກ. ຍັງບໍ່ມາ ເບິ່ງລົດຜິດຄັນ. ສະບາຍດີຊາວເນັດທຸກຄົນ, ມາຮອດນີ້ກໍຮອດຊ່ວງເວລາທີ່ສຳຄັນແລ້ວ ສຳລັບການແຂ່ງຂັນເຕັ້ນຮອບຊິງຊະນະເລີດ ລະຫວ່າງທີມ Red Fox ແລະ ທີມ DID. ຖ້າພ້ອມແລ້ວ ໄປຊົມໄປເຊຍກັນເລີຍ. ເອົາມາກະແຈລົດນະ. ເອົາ ມຶງຊິໄປໃສ? ກູຊິໄປຊ່ອຍບັກແກ່ນແຂ່ງເຕັ້ນ. ມຶງບໍ່ຢູ່ໃຜຊິເຝົ້າຮ້ານ? ຈັກໜ່ອຍກູຊິໄປຮຽນເພີ່ມ. ປິດຮ້ານໂລດ. ບ້າບໍ່ ໃຜຊິເຝົ້າຮ້ານ? ບັກຊູໂມ່. ເອົາບັກອັນນີ້ ກູຊິບອກອີ່ແມ່ໂລດ. ມຶງຂີ່ບັກຊູໂມ່ໄປບອກລາວໂລດ.ເປັນຫຍັງ DID ຄັ້ງໜ້າເອົາໃໝ່ DID ສູ້ ສູ້ ກູດ ເຈົ້ານັດຂ້ອຍມາມີຫຍັງ? ຂ້ອຍນັດເຈົ້າມາມື້ນີ້ ຂ້ອຍຢາກຈະຂໍໂທດເຈົ້າກັບເລື່ອງທີ່ຜ່ານມາ ທີ່ຂ້ອຍຄອຍຕາມຫຍຸ້ງຊີວິດຂອງເຈົ້າ. ແຕ່ຂ້ອຍຢາກຂໍສິ່ງໜຶ່ງກັບເຈົ້າ ຊິໄດ້ບໍ່? ຮັບໜີຈາກຂ້ອຍໄດ້ບໍ່? ໃນຖານະໝູ່ກໍໄດ້. ຂອບໃຈເດີທີ່ຮູ້ສຶກດີໆກັບຂ້ອຍ. ເຈົ້ານັດຂ້ອຍມາເວົ້າເລື່ອງສ່ຳນີ້ບໍ? ແມ່ນ. ເຈົ້າໜ້າຈະໂທມາກໍໄດ້ ບໍ່ຕ້ອງມາຫຼາຍຂະໜາດນີ້. ບໍ່ກ້າມາຄົນດຽວ. ເຫັນຄູນບໍ່? ຄູນບໍ? ຄືວ່າມັນໄປສົ່ງຂະໜົມໃຫ້ລູກຄ້າ. ບັດຄູນມາແລ້ວບອກຄູນໄປຫາແດ່ເດີ ຢູ່ແຄມຂອງ ມີວຽກຊິເວົ້ານຳ. ເຄ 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 ດຽວມັນມາຊິບອກດອກ. ກົດ. ກູມາຂໍທ່າເຕັ້ນມຶງໜຶ່ງໜຶ່ງ ເພື່ອລົບລ້າງສັນຍາທີ່ກູເຄີຍສັນຍາໄວ້ກັບມຶງ. ຖ ຖ້າກູຊະນະເດ? ກູຊິໜີອອກຈາກເມືອງນີ້ ແລະ ກູຊິບໍ່ຕິດຕໍ່ກັບຮັນນີ້ເລີຍ. ດີ ກູຍອມຮັບໃນຄວາມເປັນລູກຜູ້ຊາຍຂອງມຶງ ແຕ່ກູກໍຄົງຊິເຕັ້ນບໍ່ໄດ້ແລ້ວ ແຕ່ກູກໍຊິຂໍຍອມຮັບຄຳທ້າຈາກມຶງ. ຖ້າຫາກກູເຕັ້ນບໍ່ໄດ້ ກໍຖືວ່າມຶງຊະນະກູແລ້ວ. ຄູນ ກູຂໍສັກຢ່າງກັບມຶງໄດ້ບໍ່? ໄດ້. ຮັນນີ້ເປັນຄົນດຽວທີ່ກູຮັກ ແລະ ຮັນນີ້ລາວບໍ່ສົນໃຈກູເລີຍ. ແລ້ວກູຊິໄປຈຳເປັນຫຍັງທີ່ຈະໄປຍຶດຕິດກັບຄົນທີ່ບໍ່ມີໃຈໃຫ້ກູ? ກູຂໍຝາກຮັນນີ້ໄວ້ກັບມຶງ. ກູຮັບປາກຈາກປາກຂອງລູກຜູ້ຊາຍ. ເບິ່ງແຍງຮັນນີ້ໄວ້ແທນກູ. ກູຊິເຮັດໃຫ້ດີທີ່ສຸດ. ເອົ້າ ຄູນ. ມີຫຍັງຫວາ? ຄູນ ຂອບໃຈເດີທີ່ຜ່ານມາ ເຈົ້າຄຽງຂ້າງຂ້ອຍມາຕະຫຼອດ. ກໍບໍ່ເປັນຫຍັງ ເຈົ້າກໍເປັນໝູ່ຂ້ອຍ ອີກຢ່າງເຈົ້າກໍເສຍສະຫຼະເວລາມາຊ້ອມໃຫ້ຂ້ອຍອີກເດ້. ຄູນ ທີ່ຜ່ານມາ ຂ້ອຍຮູ້ເດີວ່າເຈົ້າບໍ່ໄດ້ຄິດກັບຂ້ອຍພຽງແຄ່ໃນຖານະໝູ່. ເຈົ້າຄືຮູ້? ບໍ່ແມ່ນຂ້ອຍບໍ່ສັງເກດເດ້ຄູນ. ທຸກເທື່ອທີ່ເຈົ້າແນມຂ້ອຍ ເຈົ້າຍິ້ມ. ເຈົ້າຮູ້ບໍ່ ເຈົ້າລືມຫຍັງ? ລືມຫຍັງ? ຄິດດີ ໆ. ບໍ່ມີນະ. ຄັນມີລະຊິໃຫ້ຫຍັງຂ້ອຍລະ? ເຈົ້າຢາກໄດ້ຫຍັງລະ? ກໍມີຫັ້ນແຫຼະເນາະ. ເອົ້າ ກະເປົາຂ້ອຍ. ລອງເປີດເບິ່ງແມ. ໄດ້ບໍ່? ຄູນ ຂ້ອຍບໍ່ແມ່ນຊິຮັກໃຜງ່າຍໆໃດ໋. ບໍ່ມີຫຍັງ ເຂົ້າໃຈ. ແຕ່ບໍ່ແມ່ນສຳລັບເຈົ້າຄູນ. ອີ່ຫຼີບໍ? ອີ່ຫຼີບໍ? ແທ້ບໍ? ໂອ້. ເກັບທຸກໆຄວາມຮູ້ສຶກທີ່